ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນຂອງພະຄຣິດທຳຄຳພີ. ທ່ານຜູ້ຟັງຈະໄດ້ຮຽນຮູ້ຈັກຄວາມຈິງຂອງພະເຈົ້າ, ຈະໄດ້ຮູ້ຈັກເຫດການຕ່າງໆທີ່ເກີດຂຶ້ນ ແລະ ທ່ານຜູ້ຟັງຈະໄດ້ຮັບບົດຮຽນ, ໄດ້ຮັບແງ່ຄິດຈາກເລື່ອງລາວຕ່າງໆ ແລະ ຄຳສອນຂອງພະຄຣິດທຳຄຳພີ ເພື່ອທ່ານຜູ້ຟັງຈະສາມາດນຳເອົາໄປປະຍຸກໃຊ້ໃນຊີວິດຂອງທ່ານຜູ້ຟັງ ແລະ ທ່ານຜູ້ຟັງຈະມີຄວາມເຕີບໂຕຂຶ້ນໃນຝ່າຍຈິດວິນຍານ ແລະ ພະເຈົ້າຈະຊົງອວຍພອນໃນຊີວິດ ການດຳເນີນຊີວິດຂອງທ່ານຜູ້ຟັງ ທີ່ຈະເປັນພະພອນໃຫ້ກັບຄົນອີກຈຳນວນຫຼວງຫຼາຍ. ທ່ານຟັງທີ່ເຄົາລົບ, ພວກເຮົາໄດ້ຮຽນຮູ້ເຫດການທີ່ສຳຄັນ ແລະ ກໍການອັດສະຈັນຂອງພະເຢຊູເຈົ້າມານຳກັນແລ້ວຫຼາຍເລື່ອງ ແລະ ໃນຊ່ວງນີ້ພວກເຮົາໄດ້ຮຽນຮູ້ການອັດສະຈັນຂອງອັກຄະສາວົກຂອງພະເຢຊູເຈົ້າ. ອັກຄະສາວົກກໍຄືຜູ້ທີ່ຕິດຕາມພະເຢຊູເຈົ້ານັ້ນເອງ. ພະເຢຊູເຈົ້າໄດ້ຊົງມອບລິດອຳນາດຂອງພະອົງໃຫ້ກັບຜູ້ທີ່ຕິດຕາມພະອົງ ໃຫ້ຮັບໃຊ້, ໃຫ້ປະກາດຂ່າວປະເສີດ ແລ້ວກໍເປັນພະຍານເລື່ອງລາວຂ່າວປະເສີດ ເພື່ອນຳຄົນທີ່ໄດ້ຍິນໄດ້ຟັງມາເຖິງຄວາມລອດພົ້ນ ແລະ ໄດ້ເຂົ້າໃນຄອບຄົວຂອງອົງພະຜູ້ເປັນເຈົ້າ. ທ່ານຟັງທີ່ເຄົາລົບ, ພວກເຮົາໄດ້ຮຽນຮູ້ການອັດສະຈັນຂອງອັກຄະສາວົກມານຳກັນແລ້ວຫຼາຍເລື່ອງ, ເຊິ່ງມື້ນີ້ພວກເຮົາຈະຮຽນຮູ້ການອັດສະຈັນຂອງອັກຄະສາວົກໃນເລື່ອງຕໍ່ໄປທີ່ມີຊື່ວ່າ ໂປໂລຮັກສາຊາຍເປັນເປ້ຍໃຫ້ດີ. ໂປໂລຮັກສາຊາຍເປັນເປ້ຍໃຫ້ດີ ປາກົດໃນພະທຳກິດຈະການບົດທີ 14 ຂໍ້ທີ 8 ເຖິງຂໍ້ທີ 20. ພະທຳກິດຈະການບົດທີ 14 ຂໍ້ທີ 8 ເຖິງຂໍ້ທີ 20 ກໍໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ໃນເມືອງລິສຕານີ້ ຍັງມີຊາຍຄົນໜຶ່ງທີ່ເປັນເປ້ຍແຕ່ເກີດ ແລະ ບໍ່ເຄີຍຍ່າງໄປໃສຈັກເທື່ອ. ລາວນັ່ງຟັງຖ້ອຍຄຳຂອງໂປໂລເວົ້າຢູ່. ເມື່ອໂປໂລເພັ່ງຕາເບິ່ງຄົນນີ້ ກໍເຫັນວ່າລາວມີຄວາມເຊື່ອພໍຈະດີພະຍາດໄດ້. ດັ່ງນັ້ນ ໂປໂລຈຶ່ງສັ່ງດ້ວຍສຽງດັງວ່າ, ຈົ່ງລຸກຂຶ້ນຢືນໃຫ້ຕົວຊື່. ຄົນເປ້ຍນັ້ນຈຶ່ງກະໂດດຂຶ້ນແລ້ວຍ່າງໄປມາ. ປະຊາຊົນໄດ້ເຫັນເຫດການທີ່ໂປໂລເຮັດນັ້ນ, ຕ່າງກໍຮ້ອງຂຶ້ນເປັນພາສາລີກາໂອເນຍວ່າ, ພວກພະແປງກາຍເປັນມະນຸດລົງມາຫາພວກເຮົາແລ້ວ. ພວກເຂົາໃສ່ຊື່ໃຫ້ບາຣານາບາວ່າພະສູດ ແລະ ໃສ່ຊື່ໃຫ້ໂປໂລວ່າພະເຮຣາເມ, ເພາະເພິ່ນເປັນຫົວໜ້າໃນການກ່າວ. ຝ່າຍປຸໂລຫິດຂອງພະສູດທີ່ມີວິຫານຕັ້ງຢູ່ຕໍ່ໜ້າເມືອງ ໄດ້ຈູງງົວເຖິກ ແລະ ນຳພວງດອກໄມ້ມາທີ່ປະຕູເມືອງ ຕິດຕາມໂດຍປະຊາຊົນ, ເພາະຕັ້ງໃຈວ່າຈະຖວາຍເຄື່ອງບູຊາ. ແຕ່ເມື່ອອັກຄະສາວົກບາຣານາບາກັບໂປໂລໄດ້ຍິນດັ່ງນັ້ນ, ຈຶ່ງຈີກເສື້ອຜ້າຂອງຕົນ ແລ້ວຟ້າວແລ່ນເຂົ້າໄປທ່າມກາງປະຊາຊົນນັ້ນທັນທີ ແລະ ຮ້ອງຂຶ້ນວ່າ, ທ່ານທັງຫຼາຍເອີຍ, ເປັນຫຍັງຈຶ່ງເຮັດເຊັ່ນນີ້? ພວກເຮົາທັງສອງກໍເປັນມະນຸດຢ່າງດຽວກັນກັບພວກທ່ານ ແລະ ມາປະກາດຂ່າວປະເສີດໃຫ້ພວກທ່ານກັບໃຈຈາກສິ່ງອັນບໍ່ມີປະໂຫຍດເຫຼົ່ານີ້ ແລະ ຫັນກັບມາຫາພະເຈົ້າອົງຊົງຊີວິດຢູ່, ຄືອົງທີ່ໄດ້ສ້າງຟ້າສະຫວັນ, ແຜ່ນດິນໂລກ, ນ້ຳທະເລ ແລະ ສັບພະທຸກສິ່ງເຊິ່ງຢູ່ໃນນັ້ນ. ໃນອະດີດຜ່ານມາ, ພະອົງໄດ້ປ່ອຍໃຫ້ປະຊາຊົນທັງໝົດປະຕິບັດຕາມຮີດຄອງຂອງຕົນ. ແຕ່ເຖິງປານນັ້ນ, ພະອົງບໍ່ໄດ້ໃຫ້ຂາດພະຍານເຖິງເລື່ອງລາວຂອງພະອົງ ໂດຍກິດຈະການອັນດີຂອງພະອົງ, ຄືໄດ້ບັນດານຝົນໃຫ້ຕົກຈາກທ້ອງຟ້າ ແລະ ໃຫ້ມີຜົນລະປູກຕາມລະດູການ, ຈຶ່ງໂຜດໃຫ້ອາຫານການກິນແກ່ພວກທ່ານ ແລະ ໃຫ້ໃຈອີ່ມເຕັມດ້ວຍຄວາມສຸກ. ເຖິງແມ່ນວ່າໄດ້ກ່າວຄຳເຫຼົ່ານີ້ແລ້ວກໍຕາມ, ອັກຄະສາວົກທັງສອງຍັງຫ້າມປະຊາຊົນບໍ່ໃຫ້ຖວາຍເຄື່ອງບູຊາແກ່ພວກຕົນໄດ້ໂດຍຍາກເຕັມທີ, ຈົນເກືອບຫ້າມບໍ່ແພ້. ແຕ່ມີຊາວຢິວບາງຄົນມາຈາກເມືອງອັນຕິໂອເຄຍ ແລະ ຈາກເມືອງອີໂກນີອົມ ໄດ້ຊັກຊວນປະຊາຊົນໃຫ້ເຂົ້າຂ້າງພວກເຂົາ, ແລ້ວຈຶ່ງໄດ້ແກວ່ງກ້ອນຫີນໃສ່ໂປໂລ ແລະ ລາກເພິ່ນອອກໄປຈາກເມືອງ ໂດຍຄິດວ່າເພິ່ນຕາຍແລ້ວ. ແຕ່ເມື່ອພວກພີ່ນ້ອງທີ່ເຊື່ອໄດ້ເຕົ້າໂຮມກັນອ້ອມເພິ່ນໄວ້, ເພິ່ນຈຶ່ງລຸກຂຶ້ນ ແລະ ກັບຄືນເຂົ້າໄປໃນເມືອງ. ຕົກວັນຕໍ່ມາ, ເພິ່ນກັບບາຣານາບາໄດ້ໄປຍັງເມືອງເດຣເບ. ທ່ານຟັງທີ່ເຄົາລົບ, ນີ້ກໍຄືເລື່ອງລາວທີ່ອັກຄະສາວົກໂປໂລໄດ້ຮັກສາຊາຍເປັນເປ້ຍໃຫ້ດີເປັນປົກກະຕິ. ໃຫ້ພວກເຮົາມາຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ເຫດການນີ້ນຳກັນ. ບາງຄັ້ງຂ້າຄິດວ່າຂ້າບໍ່ມີຄ່າ ພໍທີ່ໃຜສັກຄົນຈະໃຫ້ອະໄພ. ຂ້າເປັນດັ່ງຂອງທີ່ໝົດຄວາມໝາຍ ບໍ່ເຫຼືອຄວາມຝັນ ບໍ່ມີໃຜ ມີຊີວິດພຽງໃຊ້ໃຫ້ມັນໝົດໄປ. າແສນຈະທໍ້ໃຈ ແຕ່ມີຄົນບອກຂ້າ ພຽງຢ່າໝົດຫວັງ ລົ້ມແລ້ວລຸກກ້າວຕໍ່ ເຖິງວ່າຈະພາດພັ້ງ. ເຖິງວ່າຂ້າໝົດຫວັງໃນຕົວເອງ ແຕ່ພະອົງບໍ່ໝົດຫວັງໃນຕົວຂ້າສະເໝີມາ ຄອຍສ້າງຂ້າ ໃຫ້ຂ້າເປັນຄົນໃໝ່ ພະອົງຄອຍຫ່ວງໃຍດ້ວຍຮັກ ເມື່ອຂ້ານັ້ນຍອມເປີດໃຈ. ບາງຄັ້ງຂ້າຄິດວ່າຂ້າບໍ່ມີຄ່າ ພໍທີ່ໃຜສັກຄົນຈະໃຫ້ອະໄພ ຂ້າເປັນດັ່ງຂອງທີ່ໝົດຄວາມໝາຍ ບໍ່ເຫຼືອຄວາມຝັນ ບໍ່ມີໃຜ ມີຊີວິດພຽງໃຊ້ໃຫ້ມັນໝົດໄປ ຂ້າແສນຈະທໍ້ໃຈ ແຕ່ມີຄົນບອກຂ້າ ພຽງຢ່າໝົດຫວັງ ລົ້ມແລ້ວລຸກກ້າວຕໍ່ ເຖິງວ່າຈະພາດພັ້ງ. ເຖິງວ່າຂ້າໝົດຫວັງໃນຕົວເອງ ແຕ່ພະອົງບໍ່ໝົດຫວັງໃນຕົວຂ້າສະເໝີມາ ຄອຍສ້າງຂ້າ ໃຫ້ຂ້າເປັນຄົນໃໝ່ ພະອົງຄອຍຫ່ວງໃຍ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາຈະມາຮຽນຮູ້ເລື່ອງໂປໂລຮັກສາຊາຍທີ່ເປັນເປ້ຍໃຫ້ດີເປັນປົກກະຕິ ເຊິ່ງເກີດຂຶ້ນຢູ່ທີ່ເມືອງລີສະຕຣາ. ຂະນະທີ່ອັກຄະສາວົກ ກໍຄືໂປໂລກັບບາລານາບາ ປະກາດຂ່າວປະເສີດ. ໃນທີ່ນີ້ ຖ້າພວກເຮົາເບິ່ງຢູ່ໃນບົດທີ 14 ຂໍ້ທີ 4 ບອກວ່າ ຝ່າຍອັກຄະສາວົກ ກໍຄືໂປໂລກັບບາລານາບານັ້ນເອງ. ໃນພະຄຳພີ ຄຳວ່າອັກຄະສາວົກນັ້ນມີສອງຄວາມໝາຍ, ທ່ານຜູ້ຟັງ, ກໍຄືຄວາມໝາຍທົ່ວໄປ ແລະ ຄວາມໝາຍພິເສດ. ຄວາມໝາຍທົ່ວໄປກໍຄືວ່າແມ່ນມິດສະນາຣີຄຣິສຕຽນກຸ່ມທຳອິດທີ່ນຳຂ່າວປະເສີດໄປປະກາດຢູ່ໃນພະຄຳພີໃໝ່, ນັ້ນກໍຄືວ່າຄວາມໝາຍທົ່ວໄປຂອງອັກຄະສາວົກ. ສ່ວນຄວາມໝາຍພິເສດຂອງຄຳວ່າອັກຄະສາວົກກໍຄືວ່າ ຜູ້ທີ່ຖືກໃຊ້ໄປ ຫຼືວ່າຜູ້ທີ່ຖືກມອບໝາຍໂດຍກົງຈາກພະຄຣິດ ໃຫ້ປະກາດຂ່າວປະເສີດຕາມຈຸດປະສົງຂອງພະເຈົ້າ, ຕາມແຜນການຂອງພະເຈົ້າ. ສະນັ້ນ, ກຸ່ມຂອງໂປໂລ ແລະ ບາລານາບາ ກໍເປັນອັກຄະສາວົກແບບພິເສດນັ້ນເອງ, ທ່ານຜູ້ຟັງ. ໃນທີ່ນີ້ເຫດການກໍຄືວ່າ ຂະນະທີ່ອັກຄະສາວົກ ກໍຄືໂປໂລ ແລະ ບາລານາບາ ກຳລັງປະກາດຂ່າວປະເສີດຢູ່ນັ້ນ ຢູ່ທີ່ເມືອງລີສະຕຣານີ້, ໃນທີ່ນີ້ມີຊາຍຄົນໜຶ່ງທີ່ລາວເປັນເປ້ຍມາແຕ່ເກີດ ແລະ ບໍ່ເຄີຍຍ່າງໄປໃສຈັກເທື່ອ. ລາວນັ່ງຟັງຖ້ອຍຄຳຂອງໂປໂລເວົ້າຢູ່, ກໍຄືວ່າຂະນະທີ່ໂປໂລສັ່ງສອນ ກໍມີຄົນຈຳນວນຫຼວງຫຼາຍທີ່ຟັງ ແລະ ໃນນັ້ນກໍມີຊາຍເປັນເປ້ຍຄົນນີ້ນັ່ງຟັງ. ທ່ານຜູ້ຟັງ, ຄົນທີ່ຕັ້ງໃຈຟັງ ລາວຈະບໍ່ເໜັງບໍ່ຕີງ, ລາວຈະຕິດຕາມ, ລາວຈະຕັ້ງໃຈຟັງຢ່າງຈົດຈ່ອ ເພື່ອບໍ່ໃຫ້ພາດຂໍ້ຄວາມ ຫຼືວ່າປະໂຫຍກທີ່ສຳຄັນ. ຂ້າພະເຈົ້າເອງກໍເຄີຍນຳກຸ່ມເຊວ ຫຼືວ່ານຳການສອນພະຄຳພີຢູ່ໃນຊັ້ນຮຽນຕ່າງໆ, ບໍ່ວ່າຈະເປັນກຸ່ມເດັກລາວີໃນວັນອາທິດ ຫຼືວ່າກຸ່ມອະນຸຊົນ ຫຼືວ່າກຸ່ມຜູ້ໃຫຍ່ ຫຼືວ່າກຸ່ມສູງອາຍຸ, ຂ້າພະເຈົ້າກໍເຄີຍນຳໃນການຮຽນພະຄຳພີ ໃນການແບ່ງປັນ. ຜູ້ສອນ ຫຼືວ່າຜູ້ນຳກໍຈະສັງເກດເຫັນແຕ່ລະຄົນວ່າຄົນນັ້ນຕັ້ງໃຈ ຫຼືບໍ່ຕັ້ງໃຈ. ບາງຄົນກໍເຮັດຄືວ່າຟັງ ແຕ່ໃຈລອຍກໍມີ. ບາງຄົນເຮັດຄືວ່າບໍ່ຢາກຟັງ, ແຕ່ວ່າໃນຄວາມຄິດຂອງເຂົານັ້ນກໍຕັ້ງໃຈຟັງສິ່ງທີ່ເຮົາແບ່ງປັນໄປ, ສິ່ງທີ່ເຮົາສອນໄປ. ເຊັ່ນດຽວກັນໃນເວລານີ້, ຄົນເປ້ຍຄົນນີ້ກໍມີຄວາມຕັ້ງໃຈຟັງ, ເຊິ່ງໂປໂລກໍສັງເກດເຫັນໄດ້. ໂປໂລຮູ້ວ່າຄົນເປ້ຍຄົນນັ້ນລາວມີຄວາມເຊື່ອພໍຈະດີພະຍາດໄດ້, ເພິ່ນຈຶ່ງສັ່ງດ້ວຍສຽງດັງວ່າ, ຈົ່ງລຸກຂຶ້ນຢືນໃຫ້ໂຕຊື່. ຄົນເປ້ຍຄົນນັ້ນຈຶ່ງກະໂດດຂຶ້ນແລ້ວຍ່າງໄປມາ. ທ່ານຟັງທີ່ເຄົາລົບ, ໃນທີ່ນີ້ກໍຄືວ່າຄົນເປ້ຍໄດ້ຮັບການຮັກສາຢ່າງທັນທີທັນໃດ ໂດຍຄຳກ່າວຂອງໂປໂລ. ນີ້ກໍຄືເຫດການທີ່ອັດສະຈັນທີ່ພະເຈົ້າຊົງມອບລິດອຳນາດ, ລິດເດດໃຫ້ກັບຜູ້ຮັບໃຊ້ຂອງພະອົງ ກໍຄືໂປໂລ. ຄົນເປ້ຍຄົນນີ້ ພວກເຮົາຈະເຫັນໃນຂໍ້ທີ 8, ລາວເປັນຄົນພິການມາແຕ່ເກີດ, ກໍຄືເປັນເປ້ຍມາແຕ່ເກີດ, ນັ້ນກໍຄືເປັນຄົນທີ່ບໍ່ສາມາດຊ່ອຍຕົນເອງໄດ້. ລາວບໍ່ເຄີຍຍ່າງໄປໃສຈັກເທື່ອ. ພະຄຳພີໄດ້ບອກສະແດງວ່າລາວເປັນຄົນທີ່ຊ່ອຍຕົນເອງບໍ່ໄດ້, ນັ້ນກໍຄືເປັນຄົນທີ່ພິການ ຫຼືວ່າເສຍອົງຄະ. ທ່ານຜູ້ຟັງ, ນີ້ກໍຄືຊີວິດຂອງລາວ. ສະນັ້ນ ຊີວິດຂອງຄົນເປ້ຍຄົນນີ້ກໍເປັນຄົນທີ່ບໍ່ໄດ້ສົມປະກອບ, ເປັນຄົນທີ່ບໍ່ສາມາດຊ່ອຍຕົນເອງໄດ້, ເປັນຄົນທີ່ບໍ່ສາມາດທີ່ຈະໃຊ້ຊີວິດຄືກັນກັບຄົນທຳມະດາສາມັນທົ່ວໄປ. ເນື່ອງຈາກລາວເປັນເປ້ຍ, ລາວມີຄວາມຈຳກັດ, ລາວຈຶ່ງບໍ່ມີໂອກາດໄດ້ຮັບສິ່ງທີ່ດີໆໃນສັງຄົມ, ໃນຄອບຄົວ, ບໍ່ວ່າຈະເປັນຊີວິດ, ໜ້າທີ່ການງານຕ່າງໆ, ລາວກໍພາດໂອກາດນີ້ໄປ ເພາະວ່າຄວາມພິການທີ່ຕົນເອງມີຢູ່ຕັ້ງແຕ່ເກີດນັ້ນ, ທ່ານຜູ້ຟັງ. ແຕ່ວ່າໃນຂໍ້ທີ 9 ໂປໂລໄດ້ເຫັນວ່າລາວມີຄວາມເຊື່ອພໍທີ່ຈະດີພະຍາດ ແລະ ຂໍ້ທີ 10 ໂປໂລສັ່ງໃຫ້ລາວລຸກຂຶ້ນຢືນ. ຄົນເປ້ຍຄົນນີ້ກໍຕອບສະໜອງຄຳສັ່ງຂອງໂປໂລ, ລາວຈຶ່ງກະໂດດຂຶ້ນ ແລ້ວກໍຍ່າງໄປມາ. ຈາກເຫດການນີ້ ພວກເຮົາໄດ້ຮຽນຮູ້ບົດຮຽນທີ່ສຳຄັນສອງຢ່າງ, ທ່ານຜູ້ຟັງ. ຢ່າງທຳອິດກໍຄືວ່າ ເມື່ອພວກເຮົາຮັບໃຊ້ພະເຈົ້າ, ພະອົງຈະຊົງຮັບຮອງໃນໜ້າທີ່ການງານ ຫຼືວ່າໃນສິ່ງທີ່ພວກເຮົາກຳລັງຮັບໃຊ້ຢູ່ໃນເວລານັ້ນ. ໃນທີ່ນີ້ ໂປໂລໄດ້ຮັບໃຊ້ພະເຈົ້າປະກາດຂ່າວປະເສີດໃນຕ່າງແດນ ແລະ ພະເຈົ້າກໍຊົງຮັບຮອງໃຫ້ການອັດສະຈັນເກີດຂຶ້ນ, ກໍຄືວ່າຄົນເປັນເປ້ຍທີ່ເປັນເປ້ຍມາແຕ່ເກີດ ກໍສາມາດຮັບການຮັກສາຢ່າງອັດສະຈັນໄດ້. ສະນັ້ນ ສິ່ງນີ້ເປັນຕົວຢ່າງສຳລັບພວກເຮົາທຸກຄົນທີ່ຕິດຕາມພະເຢຊູເຈົ້າ, ໃຫ້ພວກເຮົາທີ່ຈະຮັບໃຊ້ພະອົງໃນການປະກາດ, ໃນການເປັນພະຍານ. ຫາກພວກເຮົາປະກາດເປັນພະຍານເລື່ອງລາວຂອງພະເຢຊູເຈົ້າຢ່າງສັດຊື່, ດ້ວຍຄວາມຮ້ອນຮົນ, ດ້ວຍຫົວໃຈທີ່ຢາກໃຫ້ຄົນໄດ້ຍິນໄດ້ຟັງຂ່າວປະເສີດ, ໄດ້ຕ້ອນຮັບພະເຈົ້າ, ພະເຈົ້າຈະຊົງໃຫ້ເຫດການທີ່ອັດສະຈັນ, ເຫດການທີ່ໜ້າງຶດງໍ້, ເຫດການທີ່ແປກປະຫຼາດເກີດຂຶ້ນ ເພື່ອສະໜັບສະໜູນໃນຄວາມຈິງ, ໃນຄຳສອນ ຫຼືວ່າໃນຂ່າວປະເສີດທີ່ພວກເຮົາແບ່ງປັນນັ້ນ, ພະເຈົ້າຈະຊົງໃຫ້ການອັດສະຈັນເກີດຂຶ້ນ. ເຊິ່ງຖ້າພວກເຮົາໄດ້ສຶກສາ ຫຼືວ່າພວກເຮົາໄດ້ຮຽນຮູ້ໃນຊີວິດຂອງຄຣິສຕຽນຫຼາຍໆຄົນໃນຫຼາຍໆປະເທດ, ພວກເຮົາຈະເຫັນວ່າແຕ່ລະຄົນກໍມີປະສົບການກັບພະເຈົ້າໃນການປະກາດຂ່າວປະເສີດ, ໂດຍສະເພາະໃນປະຫວັດສາດຈົນເຖິງປັດຈຸບັນ, ກໍມີຫຼາຍໆຄົນທີ່ເຫັນການອັດສະຈັນຂອງພະເຈົ້າ ໃນຂະນະທີ່ພວກເພິ່ນປະກາດ, ໃນຂະນະທີ່ພວກເພິ່ນເປັນພະຍານເລື່ອງລາວຂອງພະເຈົ້າ. ຫຼາຍໆຄົນເປັນພະຍາດໂລຄາ ຫຼືວ່າເປັນເຈັບໄຂ້ໄດ້ປ່ວຍ, ຖືກຜີເຂົ້າ, ກໍໄດ້ຮັບການຮັກສາ, ໄດ້ຮັບການປົດປ່ອຍຫຼາຍໆຢ່າງ. ທ່ານຜູ້ຟັງ, ມີຫຼາຍໆຄົນມາຮັບເຊື່ອພະເຈົ້າຜ່ານທາງຜູ້ຮັບໃຊ້ຂອງພະເຈົ້າ ຫຼືວ່າຄຣິສຕຽນທີ່ປະກາດຂ່າວປະເສີດ. ສະນັ້ນ ພະເຈົ້າຈະຊົງຮັບຮອງໃນໜ້າທີ່ການງານ, ເພາະວ່າຄຳວ່າອັກຄະທູດກໍຄືຄົນທີ່ພະເຈົ້າໃຊ້ໄປນັ້ນເອງ, ທ່ານຜູ້ຟັງ, ຄົນທີ່ຖືກໃຊ້ໄປ ຫຼືວ່າເປັນຕົວແທນຂອງພະເຈົ້າ. ເຫດສະນັ້ນ ພວກເຮົາບໍ່ຕ້ອງຢ້ານກົວໃນການປະກາດເປັນພະຍານເລື່ອງລາວຂອງພະເຢຊູເຈົ້າ. ພະເຢຊູເຈົ້າຈະຊົງຮັບຮອງ, ພະອົງຈະຊົງປະທານສະຕິປັນຍາໃຫ້ກັບພວກເຮົາ, ຈະມີຖ້ອຍຄຳທີ່ມີສະຕິປັນຍາ ແລະ ຄວາມຮູ້, ກໍຄືວ່າຖ້ອຍຄຳທີ່ຄົນຟັງແລ້ວຈະເຂົ້າໃຈ, ຖ້ອຍຄຳທີ່ສາມາດເປີດໃຈຜູ້ທີ່ໄດ້ຍິນໄດ້ຟັງ ແລະ ມີຖ້ອຍຄຳທີ່ມີລິດເດດ, ທ່ານຜູ້ຟັງ, ນຳການປິ່ນປົວຮັກສາມາເຖິງຊີວິດຂອງຜູ້ຟັງ. ເຊິ່ງພະເຈົ້າຊົງມີຫຼາຍວິທີທາງໃນການປິ່ນປົວຮັກສາຄົນທີ່ເປີດໃຈຕ້ອນຮັບພະອົງ, ບໍ່ວ່າຈະເປັນການຮັກສາພະຍາດໂລຄາທີ່ລາວເປັນຢູ່ ຫຼືວ່າປິ່ນປົວຮັກສາບາດແຜໃນຈິດໃຈ, ໃນຄວາມຄິດ ຫຼືວ່າຊີວິດຂອງຄົນນັ້ນທີ່ມີຄວາມທຸກ, ມີຄວາມຂົມຂື່ນ, ມີຄວາມເຈັບປວດຕ່າງໆ, ພະເຈົ້າກໍຈະຊົງຮັກສາໂດຍຜ່ານທາງຖ້ອຍຄຳຂອງພະອົງທີ່ພວກເຮົານັ້ນໄດ້ແບ່ງປັນ, ພວກເຮົາໄດ້ປະກາດໄປນັ້ນ. ນີ້ກໍຄືການຮັບຮອງຈາກພະເຈົ້າ. ທ່ານຟັງທີ່ເຄົາລົບ, ສິ່ງທີສອງທີ່ພວກເຮົາໄດ້ຮຽນຮູ້ ເປັນບົດຮຽນສຳລັບພວກເຮົາກໍຄືວ່າ ຄົນເປ້ຍຄົນນີ້ມີຄວາມເຊື່ອ. ໃນຂໍ້ທີ 9 ບອກວ່າ ໂປໂລໄດ້ເຫັນລາວມີຄວາມເຊື່ອພໍທີ່ຈະດີພະຍາດໄດ້. ນີ້ກໍຄື ຄົນເປ້ຍຄົນນີ້ມີຄວາມຫິວກະຫາຍ ຫຼືວ່າມີຄວາມຢາກຮູ້ຢາກເຫັນ, ມີຄວາມຕ້ອງການການໂຜດຊ່ວຍເຫຼືອຈາກພະເຢຊູເຈົ້າ. ລາວຮູ້ວ່າຂ່າວປະເສີດທີ່ອາຈານເປົາໂລກັບທີມຂອງເພິ່ນປະກາດຢູ່ນັ້ນເປັນຄວາມຈິງ, ລາວຈຶ່ງປາດຖະໜາທີ່ຈະໄດ້ຮັບການປົດປ່ອຍ. ຄົນເປ້ຍຄົນນີ້ລາວມີຄວາມເຊື່ອ, ສະນັ້ນ ອາຈານເປົາໂລຈຶ່ງສັ່ງໃຫ້ລາວດ້ວຍສຽງດັງວ່າ ຈົ່ງລຸກຂຶ້ນຢືນໃຫ້ໂຕຊື່. ລາວກໍຕອບສະໜອງທັນທີ. ລາວບໍ່ໄດ້ຄັດຄ້ານ, ທ່ານຜູ້ຟັງ. ລາວບໍ່ໄດ້ມີຄຳຖາມສົງໄສ. ລາວບໍ່ໄດ້ຖາມວ່າ ຂ້ອຍຊິຢືນໄດ້ຈັ່ງໃດ? ໃນເມື່ອຂ້ອຍເປັນເປ້ຍມາຕັ້ງແຕ່ເກີດ, ຂ້ອຍຈະມີແຮງ, ຂາຂ້ອຍຈະມີແຮງແນວໃດ? ລາວບໍ່ໄດ້ຖາມ, ລາວບໍ່ໄດ້ສົງໄສ, ແຕ່ລາວຕອບສະໜອງໂດຍການລຸກຂຶ້ນ, ກະໂດດລຸກຂຶ້ນຢືນ. ການອັດສະຈັນຈຶ່ງໄດ້ເກີດຂຶ້ນ ເນື່ອງຈາກການຕອບສະໜອງຂອງຄົນເປ້ຍຄົນນີ້. ສະນັ້ນທ່ານຜູ້ຟັງ, ບ່ອນໃດມີຄວາມເຊື່ອ, ບ່ອນນັ້ນຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ ຕາມພະຄຳພີໄດ້ກ່າວໄວ້, ນັ້ນກໍຄືພະສັນຍາຂອງພະເຈົ້າ. ຖ້າພວກເຮົາເຊື່ອ, ພວກເຮົາຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ຄົນເປ້ຍຄົນນີ້ເຊື່ອ, ແລ້ວລາວກໍເຫັນຄວາມຍິ່ງໃຫຍ່ຂອງພະເຈົ້າ. ຊີວິດຂອງລາວກໍໄດ້ຮັບການປ່ຽນແປງເປັນຄົນລະຄົນ, ຈາກຄົນທີ່ບໍ່ສາມາດຊ່ອຍຕົນເອງໄດ້, ລາວກໍສາມາດກັບຄືນສູ່ສັງຄົມ, ດຳລົງຊີວິດຄືກັນກັບຄົນປົກກະຕິທົ່ວໄປ, ສາມາດປະກອບອາຊີບ, ສາມາດສ້າງຄອບຄົວ, ສາມາດຫາວຽກເຮັດງານທຳໄດ້. ນັ້ນກໍຄືຊີວິດຂອງລາວໄດ້ຮັບການຮັກສາ. ສິ່ງທີ່ດີທີ່ສຸດກໍຄື ຈິດວິນຍານຂອງລາວກໍໄດ້ຮັບການຮັກສາເຊັ່ນດຽວກັນ. ນີ້ກໍຄືສິ່ງທີ່ສຳຄັນ ທ່ານຜູ້ຟັງ, ເພາະວ່າມະນຸດທຸກຄົນເປັນຄົນບາບ, ຄົນເປ້ຍຄົນນີ້ກໍເປັນຄົນບາບ. ຕາມສາຍຕາ, ຕາມຄວາມຄິດຂອງຄົນທົ່ວໄປ, ຂອງສັງຄົມ ຫຼືວ່າຂອງປະຊາຊົນ ກໍຄືວ່າ ຄົນທີ່ເປັນພິການມາແຕ່ເກີດນັ້ນ ກໍຄືເປັນຄົນທີ່ບາບ, ເປັນຄົນທີ່ມີເວນກຳ ແລະ ເປັນຄົນທີ່ຕົກທຸກໄດ້ຍາກ. ສະນັ້ນ ເມື່ອລາວຟັງຖ້ອຍຄຳຂອງພະເຈົ້າ, ເມື່ອລາວເປີດໃຈຕ້ອນຮັບພະເຢຊູເຈົ້າ, ການປົດປ່ອຍ, ການປິ່ນປົວຮັກສາກໍມາເຖິງຊີວິດຂອງລາວ, ຊີວິດຂອງລາວກໍໄດ້ຮັບການຮັກສາ ແລະ ຈິດວິນຍານຂອງລາວກໍໄດ້ຮັບການຊຳລະໃຫ້ບໍລິສຸດ, ປາສະຈາກຄວາມບາບ. ລາວເປັນຄົນຊອບທຳ, ເປັນຄົນໃໝ່ ແລະ ເປັນລູກຂອງພະເຈົ້າ. ນີ້ເປັນເລື່ອງທີ່ມີຄວາມປີຕິຍິນດີ ທ່ານຜູ້ຟັງ. ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາອີກກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນໃນຊ່ວງສຸດທ້າຍ. ທ່ານຟັງທີ່ເຄົາລົບ, ໂປໂລຮູ້ໄດ້ແນວໃດວ່າຄົນເປ້ຍຄົນນີ້ມີຄວາມເຊື່ອ? ກໍຄືພະວິນຍານບໍລິສຸດເຈົ້າໃນຊີວິດຂອງໂປໂລກໍໄດ້ເປີດເຜີຍເປັນງານຂອງພະອົງ. ພະອົງໄດ້ເປີດເຜີຍແກ່ໂປໂລວ່າ ຄົນເປ້ຍຄົນນີ້ມີຄວາມເຊື່ອ ສາມາດທີ່ຈະຮັບການປິ່ນປົວໄດ້. ດັ່ງນັ້ນ ພວກເຮົາທຸກຄົນທີ່ເປັນຄຣິສຕຽນ ຫຼືວ່າຜູ້ເຊື່ອ, ຂະນະທີ່ພວກເຮົາຮັບໃຊ້ພະເຈົ້າ ຫຼືວ່າປະກາດຂ່າວປະເສີດ ຫຼືວ່າເປັນພະຍານເລື່ອງລາວຂອງພະເຢຊູເຈົ້ານັ້ນ, ພວກເຮົາຄວນຈະອະທິຖານຂໍພະເຈົ້າຊ່ອຍພວກເຮົາໃນການທີ່ຈະມີຄວາມຢັ່ງຮູ້ຝ່າຍວິນຍານ, ກໍຄືວ່າໃຫ້ພະເຈົ້າຊົງເປີດເຜີຍຄວາມລຶກລັບ ຫຼືວ່າຄວາມລ້ຳລຶກໃນຊີວິດຂອງຄົນນັ້ນ, ເບື້ອງຫຼັງຂອງຊີວິດຄົນນັ້ນເປັນແນວໃດ, ໃຫ້ພະເຈົ້າຊົງເປີດເຜີຍໃຫ້ກັບພວກເຮົາ ແລະ ໃຫ້ພະເຈົ້າຊົງເປີດເຜີຍ, ໃຫ້ພະເຈົ້າຊົງກ່າວ ເພື່ອພວກເຮົາຈະເຫັນເຖິງຄວາມເຊື່ອຂອງຄົນທີ່ເຮົາກຳລັງສົນທະນາຢູ່ນັ້ນວ່າ ລາວມີຄວາມເຊື່ອຫຼືບໍ່, ລາວມີຄວາມຕ້ອງການພະຄຸນຄວາມຮັກຂອງພະເຈົ້າ ຫຼືວ່າລາວຢາກຕ້ອງການການຮັກສາຈາກພະເຈົ້າຫຼືບໍ່. ຫາກພະເຈົ້າຊົງເປີດເຜີຍໃນຈິດໃຈຂອງພວກເຮົາ ຂະນະທີ່ພວກເຮົາສົນທະນາຢູ່ກັບຄົນເຫຼົ່ານັ້ນ, ພວກເຮົາກໍສາມາດທີ່ຈະນຳຄົນນັ້ນຮັບເຊື່ອໃນພະເຢຊູເຈົ້າ, ຫຼືວ່າຖ້າພະເຈົ້າຊົງໃຫ້ຖ້ອຍຄຳກັບຊີວິດຂອງພວກເຮົາວ່າ ຄົນນີ້ເປັນພະຍາດນັ້ນ ເປັນພະຍາດນີ້, ລາວຈະໄດ້ຮັບການຮັກສາ, ກໍໃຫ້ພວກເຮົານັ້ນອະທິຖານເພື່ອລາວທັນທີ ຫຼືວ່າໃຊ້ຖ້ອຍຄຳທີ່ພະເຈົ້າຊົງໃຫ້ນັ້ນກ່າວກັບຄົນນັ້ນ ເພື່ອລາວຈະໄດ້ຮັບການຮັກສາ, ເພື່ອລາວຈະໄດ້ເຫັນການອັດສະຈັນຂອງພະເຈົ້າ. ທ່ານຟັງທີ່ເຄົາລົບ, ຈາກເຫດການທີ່ຊາຍເປັນເປ້ຍມາແຕ່ເກີດໄດ້ຮັບການຮັກສາໃຫ້ດີເປັນປົກກະຕິ, ຍັງບໍ່ໄດ້ຈົບພຽງເທົ່ານັ້ນ, ທ່ານຜູ້ຟັງ. ໃນຂໍ້ທີ 11 ກໍຄືວ່າ ເມື່ອປະຊາຊົນໄດ້ເຫັນເຫດການທີ່ໂປໂລເຮັດ, ກໍຮ້ອງຂຶ້ນເປັນພາສາລີກາໂອເນຍວ່າ, ພວກພະແປງກາຍມາເປັນມະນຸດລົງມາຫາພວກເຮົາແລ້ວ. ໃນທີ່ນີ້ແທນທີ່ປະຊາຊົນຈະຕອບສະໜອງດ້ວຍຄວາມຊື່ນຊົມຍິນດີ, ທ່ານຜູ້ຟັງ, ຄືກັບໃນພະຄຳພີທີ່ພວກເຮົາໄດ້ຮຽນຮູ້ຜ່ານມາ, ທີ່ພະເຢຊູເຈົ້າ ຫຼືວ່າສາວົກຂອງພະອົງນັ້ນ ປິ່ນປົວຮັກສາຄົນເຈັບໄຂ້ໄດ້ປ່ວຍຢູ່ທີ່ນະຄອນເຢຣູຊາເລັມ. ຄົນອີກຈຳນວນຫຼວງຫຼາຍກໍມີຄວາມປີຕິຍິນດີ ແລ້ວກໍສັນເສີນພະເຈົ້າ. ແຕ່ໃນທີ່ນີ້ເປັນດິນແດນຂອງຄົນຕ່າງຊາດ, ທ່ານຜູ້ຟັງ, ກໍຄືຢູ່ທີ່ເມືອງລິສຕາ. ໃນເວລານີ້ປະຊາຊົນທີ່ເປັນຄົນຕ່າງຊາດ, ວັດທະນະທຳຂອງພວກເຂົາກໍຄືວ່າພວກເຂົາເຊື່ອໃນເທບພະເຈົ້າຫຼາຍອົງ, ເພາະວ່າເປັນວັດທະນະທຳຂອງກຣີກ ແລະ ວັດທະນະທຳຂອງໂຣມ, ພວກເຂົາເຊື່ອໃນເທບພະເຈົ້າຫຼາຍອົງ. ສະນັ້ນ, ເມື່ອພວກເຂົາເຫັນເຫດການທີ່ໂປໂລຮັກສາຄົນເປັນເປ້ຍຕັ້ງແຕ່ເກີດໃຫ້ດີເປັນປົກກະຕິ, ພວກເຂົາກໍພາກັນຮ້ອງຂຶ້ນວ່າ, ພະແປງກາຍມາເປັນມະນຸດລົງມາຫາພວກເຮົາແລ້ວ. ພວກເຂົາຈຶ່ງຕັ້ງຊື່ບາລານາບາວ່າພະຊູດນັ້ນເອງ ແລະ ໃສ່ຊື່ໃຫ້ກັບໂປໂລວ່າພະເຮຣາເມ. ພະຊູດກໍຄືເປັນພະທີ່ໃນຕຳນານຂອງກຣີກສະໄໝບູຮານ, ກໍຄືພວກເຂົາເຊື່ອວ່າພະຊູດເປັນພະທີ່ມີລິດອຳນາດ ແລະ ລົງມາຢ້ຽມຢາມໂລກມະນຸດ. ແລະ ພະເຮຣາເມເປັນພະທີ່ມີຄວາມເກັ່ງໃນການໃຊ້ຖ້ອຍຄຳ ຫຼືວ່າໃນການປະກາດ. ໃນຕຳນານບູຮານຂອງຄົນໃນແຖວນັ້ນ ກໍຄືພວກເຂົາເຊື່ອວ່າໃນສະໄໝກ່ອນ ພະຊູດ ແລະ ພະເຮຣາເມໄດ້ແປງກາຍເປັນຄົນມາຢ້ຽມຢາມໂລກມະນຸດ ແລະ ຄົນໃນເມືອງນັ້ນບໍ່ມີຜູ້ໃດຮູ້ ນອກຈາກສອງຜົວເມຍເຖົ້າຄູ່ໜຶ່ງທີ່ຮູ້ວ່ານັ້ນເປັນພະຊູດ ແລະ ພະເຮຣາເມ. ນັ້ນກໍຄືເລື່ອງເລົ່າທີ່ພວກເຂົາສືບຕໍ່ເລົ່າກັນມາ ເລົ່າກັນມາຕັ້ງແຕ່ບັນພະບຸລຸດຂອງພວກເຂົາ. ສະນັ້ນເຫດການນີ້ພວກເຂົາຈຶ່ງບໍ່ຢາກພາດທີ່ຈະຂາບໄຫວ້ນະມັດສະການພະຊູດນັ້ນເອງ. ໃນເມືອງນີ້ພວກເຂົາໄດ້ມີວິຫານຂອງພະຊູດ ແລ້ວກໍມີປະໂລຫິດຂອງພະຊູດ. ຄົນທີ່ຈະມານະມັດສະການ ພວກເຂົາກໍໄດ້ພາກັນຈູງງົວເຖິກມາ ແລະ ມີພວງດອກໄມ້ມາເພື່ອຈະມາຂາບໄຫວ້ບູຊາ. ປະຊາຊົນກໍພາກັນແຫ່ກັນມາເພື່ອຈະຂາບໄຫວ້ບູຊາບາລານາບາທີ່ພວກເຂົາເຊື່ອວ່າເປັນພະຊູດ ແລ້ວກໍຂາບໄຫວ້ໂປໂລທີ່ພວກເຂົາຖືວ່າເປັນພະເຮຣາເມ. ແຕ່ວ່າການຕອບສະໜອງຂອງອັກຄະສາວົກເປັນແນວໃດທ່ານຜູ້ຟັງ? ເມື່ອບາລານາບາ ແລະ ໂປໂລໄດ້ເຫັນ, ພວກເພິ່ນກໍຈີກເສື້ອຜ້າຂອງຕົນເອງ ແລ້ວຟ້າວແລ່ນໄປຫາປະຊາຊົນ, ພະຍາຍາມປັບຄວາມເຂົ້າໃຈໃຫ້ກັບປະຊາຊົນວ່າ ພວກເພິ່ນກໍເປັນມະນຸດທຳມະດາ, ບໍ່ແມ່ນເທບພະເຈົ້າ ຫຼືວ່າບໍ່ແມ່ນພະແປງກາຍມາເປັນມະນຸດ, ແຕ່ພວກເພິ່ນເປັນຄົນທຳມະດາທີ່ເປັນຜູ້ຮັບໃຊ້ຂອງອົງພະຜູ້ເປັນເຈົ້າຜູ້ຊົງທ່ຽງແທ້, ກໍຄືເປັນພະເຈົ້າຜູ້ຊົງຊີວິດຢູ່ແຕ່ອົງດຽວ, ໃຫ້ມາປະກາດເລື່ອງລາວຄວາມພົ້ນໃຫ້ກັບພວກປະຊາຊົນ. ໃນທີ່ນີ້ພວກເພິ່ນພະຍາຍາມທີ່ຈະອະທິບາຍວ່າ ພະເຈົ້າທີ່ພວກເພິ່ນກຳລັງປະກາດຢູ່ນັ້ນເປັນພະເຈົ້າອົງດຽວທີ່ຊົງຊີວິດຢູ່, ຄືພະເຈົ້າຜູ້ຊົງສ້າງຟ້າສະຫວັນ, ສ້າງແຜ່ນດິນໂລກ, ສ້າງນ້ຳທະເລ ແລະ ທຸກໆສິ່ງທີ່ຢູ່ໃນນ້ຳທະເລນັ້ນ. ເຊິ່ງພະເຈົ້າໄດ້ໃຫ້ປະຊາຊົນປະຕິບັດຕາມຮີດຄອງປະເພນີຂອງຕົນ, ກໍຄືວ່າຕາມອິດສະຫຼະຄວາມເຊື່ອຂອງປະຊາຊົນໃນແຕ່ລະພື້ນທີ່. ພະເຈົ້າບໍ່ໄດ້ບີບບັງຄັບ. ທັງໆທີ່ພະເຈົ້າຊົງເປັນພະເຈົ້າຜູ້ເປັນເຈົ້າຂອງໂລກ, ພະອົງກໍບໍ່ໄດ້ບັງຄັບໃຫ້ມະນຸດນັ້ນມາເຊື່ອໃນພະອົງ, ແຕ່ພະອົງນັ້ນຊົງໃຫ້ມະນຸດທຸກຄົນມີອິດສະຫຼະທີ່ຈະຕັດສິນໃຈ. ສະນັ້ນໃນທີ່ນີ້ຈຶ່ງບອກວ່າພະເຈົ້າໄດ້ຊົງປ່ອຍໃຫ້ພວກເຂົານັ້ນປະຕິບັດຕາມຮີດຄອງປະເພນີຂອງຕົນ. ແລະ ພະເຈົ້າກໍຍັງມີຄຳພະຍານທີ່ດີ, ກໍຄືວ່າພະອົງນັ້ນຊົງມີການດີເກີດຂຶ້ນ ໃຫ້ຝົນຕົກຈາກທ້ອງຟ້າ, ກໍຄືວ່າໃຫ້ພືດຜົນລະປູກເກີດຕາມລະດູການ, ໂຜດໃຫ້ອາຫານການກິນແກ່ຄົນ ແລ້ວກໍໃຫ້ທຸກຄົນນັ້ນມີຄວາມສຸກ. ນີ້ກໍຄືຄຳຊີ້ແຈງຂອງອັກຄະສາວົກທີ່ພະຍາຍາມອະທິບາຍໃຫ້ກັບປະຊາຊົນຟັງວ່າ ພະເຈົ້າທີ່ພວກເພິ່ນກຳລັງປະກາດຢູ່ນັ້ນຄືພະເຈົ້າຜູ້ຊົງສ້າງທຸກສິ່ງ. ແຕ່ໃນທີ່ນີ້ ເຖິງແມ່ນວ່າພວກເພິ່ນຈະພະຍາຍາມອະທິບາຍແນວໃດ, ປະຊາຊົນກໍຍັງຈະຖວາຍເຄື່ອງບູຊາ, ກໍຄືວ່າຍັງຈະຍົກໃຫ້ພວກເພິ່ນນັ້ນເປັນພະຊູດ ແລະ ພະເຮລາເມ ຕາມຄວາມເຊື່ອຂອງພວກເຂົາ. ເພາະວ່າວິຫານຂອງພະຊູດກໍຢູ່ທີ່ນັ້ນ, ເຄື່ອງບູຊາກໍມີພຽບພ້ອມແລ້ວ, ພິທີກຳຕ່າງໆກໍມີໝົດແລ້ວ, ຕາມທຳນຽມ, ຕາມຄວາມເຊື່ອເດີມຂອງພວກເຂົາທີ່ປະຕິບັດຢູ່. ສິ່ງເຫຼົ່ານີ້ເປັນສິ່ງທີ່ບໍ່ຖືກຕ້ອງ, ທ່ານຜູ້ຟັງ. ແລະ ເນື່ອງຈາກປະຊາຊົນພາກັນປິດໃຈ, ບໍ່ຍອມຮັບຟັງຂ່າວປະເສີດ, ບໍ່ຍອມຮັບຟັງເລື່ອງລາວຂອງພະເຈົ້າ, ແຕ່ໄດ້ພາກັນຢືນຢັນທີ່ຈະນະມັດສະການພະຊູດ ຫຼືວ່າຂາບໄຫວ້ເທບພະເຈົ້າທີ່ພວກເຂົາເຊື່ອ, ພວກເຂົາກໍບໍ່ສາມາດຮູ້ຈັກຄວາມຈິງຂອງພະເຈົ້າໄດ້, ທ່ານຜູ້ຟັງ. ເຊັ່ນດຽວກັບໃນຊີວິດຂອງຄົນທົ່ວໄປ, ທ່ານຜູ້ຟັງ, ໃນປັດຈຸບັນນີ້, ເຊິ່ງຫຼາຍໆຄົນ ຫຼາຍໆພື້ນທີ່ກໍມີຄວາມເຊື່ອທີ່ແຕກຕ່າງກັນ, ມີຄວາມເຊື່ອທີ່ຕົກທອດ ຫຼືວ່າສືບທອດກັນມາຕັ້ງຫຼາຍປີ ຫຼາຍລຸ້ນຄົນ. ຄົນເຫຼົ່ານັ້ນມີຄວາມສັດຊື່ຕໍ່ສິ່ງທີ່ເຂົາເຊື່ອ ຫຼືວ່າມີຄວາມພາກພູມໃຈໃນສິ່ງທີ່ເຂົາເຊື່ອ, ສິ່ງທີ່ເຂົາຍຶດຖືໃຫ້ເປັນທີ່ເພິ່ງທາງໃຈ ເພື່ອຈະໄດ້ຮັບການປົກປ້ອງຄຸ້ມຄອງ, ຈະໄດ້ຮັບການເບິ່ງແຍງຈາກສິ່ງທີ່ເຂົາເຊື່ອ. ເຊິ່ງກໍເປັນການຍາກທີ່ຈະເປີດໃຈຕ້ອນຮັບຄວາມຈິງ ຫຼືວ່າຕ້ອນຮັບຟັງຂ່າວປະເສີດຂອງພະເຈົ້າ, ທ່ານຜູ້ຟັງ. ເຫດການຍັງບໍ່ຢຸດພຽງເທົ່ານັ້ນ, ຂໍ້ທີ 19 ຂໍ້ທີ 20 ບອກວ່າ ມີຄົນໜຶ່ງທີ່ເປັນຄົນຢິວມາຈາກເມືອງອັນທິໂອເກຍ ແລະ ເມືອງອີໂກນີອຸມ ໄດ້ຊັກຊວນປະຊາຊົນໃຫ້ເຂົ້າຂ້າງເຂົາ ແລ້ວຈຶ່ງແກວ່ງກ້ອນຫີນໃສ່ໂປໂລ ແລະ ລາກເພິ່ນອອກໄປຈາກເມືອງ ເພາະວ່າຄິດວ່າເພິ່ນຕາຍ. ກໍຄືວ່າ ເຖິງຢ່າງໃດ ໂປໂລ ແລະ ບາລານາບາຍັງຢືນຢັນວ່າເພິ່ນບໍ່ແມ່ນເທບພະເຈົ້າ, ບໍ່ແມ່ນພະສູດ, ບໍ່ແມ່ນພະເຮລາເມ. ເຫດການທີ່ຮ້າຍແຮງກໍເກີດຂຶ້ນ ກໍຄືວ່າປະຊາຊົນຈາກການທີ່ຍອມຮັບໂປໂລ ແລະ ບາລານາບາວ່າເປັນເທບພະເຈົ້າຂອງພວກເຂົາ, ໃຫ້ກຽດທັງສອງຄົນນີ້. ເມື່ອພວກເພິ່ນປະຕິເສດບໍ່ຍອມຮັບ, ເຫດການທີ່ຮ້າຍແຮງກໍເກີດຂຶ້ນ ກໍຄືວ່າປະຊາຊົນໂດຍຜ່ານການຖືກຍຸແຍ່ຂອງຄົນຢິວນັ້ນທີ່ມາ ກໍພາກັນເອົາກ້ອນຫີນແກວ່ງໃສ່ໂປໂລ. ທ່ານຜູ້ຟັງ, ໃນສະໄໝກ່ອນ, ຄົນທີ່ຖືກແກວ່ງກ້ອນຫີນໃສ່ ກໍຄືວ່າຄົນທີ່ເຮັດຜິດ ຫຼືວ່າຄົນທີ່ລະເມີດ ສົມຄວນຖືກລົງໂທດ, ເອົາກ້ອນຫີນຕາມພື້ນດິນ ຫຼືວ່າຕາມຖະໜົນຫົນທາງ ແກວ່ງໃສ່ຄົນນັ້ນຢ່າງບໍ່ມີຄວາມປານີ, ຖືກຫົວ, ຖືກຕົນ, ຖືກໂຕ, ຖືກໜ້າ, ຖືກປາກ, ຖືກບ່ອນຕ່າງໆ. ປະຊາຊົນພາກັນເຮັດແບບນັ້ນ, ທ່ານຜູ້ຟັງ, ຈົນໂປໂລລົ້ມລົງ ແລະ ສະຫຼົບ. ພວກເຂົາກໍພາກັນລາກອອກໄປຖິ້ມນອກເມືອງ ເພາະຄິດວ່າເພິ່ນຕາຍແລ້ວ. ໃນຂໍ້ທີ 20 ພີ່ນ້ອງທີ່ເຊື່ອໄດ້ມາເຕົ້າໂຮມກັນອ້ອມເພິ່ນໄວ້. ເພິ່ນຈຶ່ງລຸກຂຶ້ນກັບເຂົ້າໄປໃນເມືອງ. ຕົກວັນຕໍ່ມາເພິ່ນ ແລະ ບານາບາກໍໄປເມືອງເດລາບາ. ທ່ານຟັງທີ່ເຄົາລົບ, ຈາກເຫດການນີ້ພວກເຮົາຈະເຫັນວ່າການຮັບໃຊ້ພະເຈົ້າ ແນ່ນອນຕ້ອງມີອຸປະສັກເກີດຂຶ້ນ, ຕ້ອງມີການຕໍ່ຕ້ານ, ຕ້ອງມີການຂົ່ມເຫງ. ແຕ່ວ່າໂປໂລເພິ່ນຍິນດີທີ່ຈະທົນທຸກ, ຍອມທໍລະມານ, ຍອມຖືກຂົ່ມເຫງ ຍ້ອນຂ່າວປະເສີດ, ຍ້ອນຄວາມຈິງຂອງພະເຈົ້າ. ເຫດການນີ້ກໍເປັນສິ່ງທີ່ໜູນໃຈໃຫ້ກັບພວກເຮົາວ່າ ໃຫ້ພວກເຮົາທີ່ຈະມີຄວາມສັດຊື່ຕໍ່ຂ່າວປະເສີດຂອງອົງພະຜູ້ເປັນເຈົ້າ ຄືກັນກັບອາຈານໂປໂລ, ເຖິງຈະມີການຕໍ່ຕ້ານ, ເຖິງຈະມີການຂົ່ມເຫງ, ໃຫ້ພວກເຮົາທີ່ຈະຢືນຢັດ, ໃຫ້ພວກເຮົາທີ່ຈະຕັ້ງໝັ້ນຄົງ ແລະ ປະກາດຄວາມຈິງຂອງພະເຈົ້າດ້ວຍຄວາມກ້າຫານ ແລະ ພະເຈົ້າຈະຊົງອວຍພອນໃນຊີວິດຂອງພວກເຮົາ, ພະເຈົ້າຈະຊົງປົກປ້ອງຊີວິດຂອງພວກເຮົາ ແລະ ພະເຈົ້າຈະຊົງຊ່ອຍເຫຼືອໃຫ້ພວກເຮົາໄດ້ຮັບຄວາມປອດໄພ. ສິ່ງທີ່ສຳຄັນອີກຢ່າງໜຶ່ງ, ຫາກພວກເຮົາຍອມທົນທຸກຍ້ອນນາມຊື່ພະເຢຊູເຈົ້າ, ຍ້ອນຂ່າວປະເສີດ, ຍ້ອນການປະກາດເປັນພະຍານເລື່ອງລາວຂ່າວປະເສີດ, ພະເຈົ້າກໍຈະຊົງໃຫ້ບຳເໜັດໃນຊີວິດຂອງພວກເຮົາ. ເມື່ອພະເຢຊູເຈົ້າຊົງສະເດັດກັບມາຮັບພວກເຮົາ, ພວກເຮົາກໍຈະໄດ້ຮັບບຳເໜັດຈາກພະອົງ ແລະ ເມື່ອພວກເຮົາຈາກໄປຢູ່ກັບພະອົງໃນແຜ່ນດິນສະຫວັນ, ພະອົງກໍຈະຊົງພໍໃຈໃນຊີວິດຂອງເຮົາ ແລະ ພວກເຮົາກໍຈະມີສະຫງ່າລາສີ, ພວກເຮົາກໍຈະມີຄວາມປີຕິຍິນດີ ແລະ ຮັບຄຳຊົມເຊີຍຈາກພະເຢຊູເຈົ້າ, ເພາະວ່າພະອົງຊົງສັນຍາວ່າ ຄົນໃດທີ່ທົນທຸກຍ້ອນນາມຊື່ຂອງພະອົງ, ຄົນໃດທີ່ທົນທຸກເພື່ອນາມຊື່ຂອງພະອົງ, ພະອົງກໍຈະຊົງພໍໃຈນຳຄົນນັ້ນຫຼາຍ, ເພາະວ່າຄົນນັ້ນຮັກພະອົງ ແລະ ຍອມເສຍສະຫຼະເພື່ອພະອົງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ການອັດສະຈັນຂອງອັກຄະສາວົກເລື່ອງໂປໂລຮັກສາຄົນເປັນເປ້ຍຕັ້ງແຕ່ເກີດໃຫ້ດີ. ພວກເຮົາຈະເຫັນຄວາມຍິ່ງໃຫຍ່ຂອງພະເຈົ້າ, ເຫັນການຊົງສະຖິດຂອງພະເຈົ້າທີ່ຢູ່ໃນຊີວິດຂອງຜູ້ເຊື່ອ, ໃນການໃຫ້ລິດເດດ, ໃນການປິ່ນປົວຮັກສາ. ແລະ ບົດຮຽນອີກຢ່າງໜຶ່ງທີ່ພວກເຮົາໄດ້ຮຽນຮູ້ກໍຄືວ່າ ການເຊື່ອພະເຈົ້າ, ການປະກາດ ຫຼືວ່າການຢູ່ຝ່າຍພະເຈົ້ານັ້ນ ແນ່ນອນກໍມີສັດຕູ ຫຼືວ່າມີຄົນທີ່ຕໍ່ຕ້ານ. ສະນັ້ນ ໃຫ້ພວກເຮົາຍຶດໝັ້ນໃນຄວາມເຊື່ອ, ໃຫ້ພວກເຮົາປະກາດຂ່າວປະເສີດຂອງພະເຈົ້າດ້ວຍຄວາມກ້າຫານ. ພະເຈົ້າຈະຊົງຮັບຮອງ, ພະເຈົ້າຈະຊົງສະໜັບສະໜູນຊີວິດຂອງພວກເຮົາ ແລະ ຊ່ອຍພວກເຮົາໃຫ້ຜ່ານພົ້ນເຫດການຮ້າຍໆທີ່ເກີດຂຶ້ນ ຂະນະທີ່ພວກເຮົາຮັບໃຊ້ພະເຈົ້າ. ຊີວິດຂອງພວກເຮົາກໍຈະເປັນພະພອນໃຫ້ກັບຄົນອີກຈຳນວນຫຼວງຫຼາຍ ຄືກັບໂປໂລ ແລະ ບາລານາບາທີ່ປະກາດຂ່າວປະເສີດ, ຈະເຮັດໃຫ້ຄົນອີກຈຳນວນຫຼວງຫຼາຍໄດ້ມາຮູ້ຈັກກັບພະເຈົ້າ. ແລະ ອີກສິ່ງໜຶ່ງທີ່ເປັນຂໍ້ຄິດໃຫ້ກັບພວກເຮົາກໍຄືວ່າ ພວກເຮົາບໍ່ຕ້ອງເສຍໃຈ, ພວກເຮົາບໍ່ຕ້ອງນ້ອຍໃຈ ຫາກມີຄົນຕໍ່ຕ້ານ, ຫາກມີຄົນປະຕິເສດເລື່ອງລາວຂອງພະເຈົ້າ. ໃຫ້ພວກເຮົາປະຕິບັດໜ້າທີ່ຂອງພວກເຮົາຢ່າງສັດຊື່ໃນການເປັນພະຍານເລື່ອງຄວາມຈິງຂອງພະອົງ, ເພາະວ່າຍັງມີອີກຄົນຈຳນວນຫຼວງຫຼາຍທີ່ຈິດວິນຍານຂອງເຂົາເຈົ້າຕ້ອງການພະຜູ້ຊ່ອຍໃຫ້ພົ້ນ, ຕ້ອງການໄດ້ຍິນຄວາມຈິງ, ທ່ານຜູ້ຟັງ. ສະນັ້ນໃຫ້ພວກເຮົາມີຄວາມສັດຊື່, ເພາະວ່າພະເຢຊູເຈົ້າຊົງສັນຍາວ່າຈະຢູ່ກັບພວກເຮົາຕະຫຼອດໄປ ຈົນກວ່າຈະສິ້ນຍຸກ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ກ່ອນຈາກໄປ, ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ.